ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລະບຽບກ່ຽວກັບທີ່ວ່າລູກຄ້າທີ່ວ່າພວກບໍ່ບານດີໂຈມຕີເນາະ, ທີ່ວ່າເຮັດຫຼາຍໆເທື່ອແລ້ວເນາະ, ແຕ່ວ່າຂ້າພະເຈົ້າບໍ່ຄ່ອຍມີເວລາມາເຮັດຄລິບເນາະ. ຂ້າພະເຈົ້າມື້ນີ້ມາເຮັດຄລິບໃຫ້ເບິດແລ້ວເນາະ, ລູກຄ້າຫຼາຍໆທ່ານທີ່ວ່າຄອມເມັນບໍ່ດີແບບນີ້ແບບນັ້ນເນາະ, ທີ່ວ່າເຮັດມາຫຼາຍໆທ່ານແລ້ວເນາະ, ຕາມທີ່ຂ້າພະເຈົ້າທີ່ວ່າເບິ່ງຕາມທີ່ໜ້າຈໍທີ່ຂ້າພະເຈົ້າຄືໜ້າຈໍນີ້ເລີຍເນາະ, ລູກຄ້າທ່ານນີ້ນີ້ເນາະ ທີ່ວ່າຄອມເມັນມາຫຼາຍເລີຍເນາະ, ແຕ່ຂ້າພະເຈົ້າບໍ່ຄ່ອຍມາເຮັດຄລິບເນາະ. ຊິມີຜູ້ໃດເນາະທີ່ວ່າຊື້ປືນອັດລົມແລ້ວກໍຊິໄປຍິງຕົວງົວຕົວຄວາຍເນາະ, ຢູ່ປະເທດໃດເນາະ ຂ້າພະເຈົ້າຢາກຮູ້ຄືກັນເນາະ. ເພາະວ່າຕາມທີ່ຂ້າພະເຈົ້າເຄີຍເຫັນມານີ້ ທີ່ວ່າຢູ່ປະເທດຫວຽດນາມ ເຂົາເຈົ້າທີ່ວ່າອອກແບບມາໂດຍຕົງນີ້ ສ່ວນຫຼາຍເຂົາເຈົ້າທີ່ວ່າຍິງເປົ້າເນາະ, ບໍ່ແມ່ນກໍທີ່ວ່າອອກລ່າໂດຍຕົງເນາະ, ມັນຈະມີສອງກໍລະນີນີ້ເນາະ. ແຕ່ວ່າຢູ່ປະເທດຫວຽດນາມປັດຈຸບັນນີ້ນີ້ ແຕ່ປີ 2024 ຂຶ້ນເມືອນີ້ ທີ່ວ່າເຂົາເຈົ້າຍິງເປົ້າຫຼາຍກວ່າໝູ່ເນາະ, ທີ່ວ່າອອກລ່ານີ້ຖືວ່າສ່ວນໜ້ອຍສຸດເນາະ. ແຕ່ທາງຝັ່ງລາວນີ້ວ່າອອກລ່ານີ້ຫຼາຍເນາະ ປັດຈຸບັນທີ່ຂ້າພະເຈົ້າເຄີຍເຫັນນີ້ເນາະ. ຂ້າພະເຈົ້າຈັກໜ່ອຍຊິຂຶ້ນຊື່ໃຫ້ເບິດເລີຍເນາະ, ຫຼືວ່າລູກຄ້າທ່ານໃດທີ່ວ່າຄອມເມັນທີ່ວ່າບໍ່ດີເນາະ ໃນທາງທີ່ລົບເນາະ ທີ່ວ່າເຮັດຫຼາຍໆທ່ານແລ້ວເນາະ ທີ່ຂ້າພະເຈົ້າທີ່ວ່າມາເຮັດນີ້ເນາະ, ຄືຕົວຢ່າງວ່າລູກຄ້າທ່ານນີ້ເນາະ ເບິ່ງຕາມໜ້າຈໍນີ້ເລີຍເນາະ ທີ່ເຂົາເຈົ້າຄອມເມັນກັນເນາະ, ຂ້າພະເຈົ້າກໍທີ່ວ່າຕອບຕາມໂດຍຕົງເນາະ, ຮ້າຍມາຮ້າຍກັບເນາະ, ດີມາດີກັບເນາະ. ສຳລັບທີ່ວ່າປືນອັດລົມທີ່ຂ້າພະເຈົ້າເວົ້າແລ້ວກໍເວົ້າອີກເນາະ, ທີ່ຂ້າພະເຈົ້າທີ່ວ່າອອກແບບນີ້ ຂ້າພະເຈົ້າບໍ່ໄດ້ເນັ້ນລາຄາເນາະ, ຂ້າພະເຈົ້າເນັ້ນຄຸນນະພາບຢ່າງດຽວເນາະ. ສຳລັບປືນອັດລົມທີ່ຂ້າພະເຈົ້າອອກແບບນີ້ເນາະ ມັນຈະຕ່າງຈາກທີ່ວ່າຮ້ານອື່ນເນາະ, ບາງອັນກໍທີ່ວ່າຂ້າພະເຈົ້າທີ່ວ່າອອກແບບເນາະ, ບາງອັນກໍທີ່ວ່າຂ້າພະເຈົ້ານຳເຂົ້າຈາກຕ່າງປະເທດໂດຍກົງເນາະ. ຄືຕົວຢ່າງວ່າກ້ອງຖ່າຍເນາະ ຂ້າພະເຈົ້ານຳເຂົ້າໂດຍຕົງ 100% ເນາະ. ຄືລູກຄ້າທ່ານນີ້ທີ່ວ່າຄອມເມັນມາຫຼາຍແລ້ວເນາະ, ຊື່ຕາມນີ້ແຫຼະເນາະ, ຕາມທີ່ຂ້າພະເຈົ້າຂຶ້ນໜ້າຈໍນີ້ເລີຍເນາະ, ໃນທາງທີ່ລົບເນາະ. ຄືຂ້າພະເຈົ້າເວົ້າແຫຼະ ຖ້າວ່າເຄື່ອງເຈົ້າດີນີ້ ເຈົ້າກໍໄດ້ຂາຍຄືກັນເນາະ, ຖ້າວ່າເຄື່ອງເຈົ້າບໍ່ດີ ເຈົ້າກໍບໍ່ໄດ້ຂາຍຄືກັນເນາະ. ຄືລູກຄ້າທ່ານນີ້ມັນມາຄອມເມັນວ່າຢາກໄດ້ລຳທີ່ວ່າບໍ່ດີວ່າຊັ້ນ, ຕາມທີ່ອັນລຳທີ່ຂ້າພະເຈົ້າຜະລິດເນາະ ຈະເປັນທີ່ວ່າລຳ LT ຫຼືວ່າ CS 200 ຫຼືວ່າທີ່ວ່າ EN 8 ເນາະ ທີ່ຂ້າພະເຈົ້າແຕ່ກີ້ຜະລິດເນາະ. ຖ້າວ່າກໍລະນີເຄື່ອງບໍ່ດີນີ້ ຕີກັບໄດ້ 100% ເນາະ, ຄືຂ້າພະເຈົ້າເວົ້າຫັ້ນແຫຼະເນາະ, ຕີກັບໄດ້ຕ້ານທານ 100%. ລູກຄ້າທ່ານນີ້ທີ່ວ່າມາຄອມເມັນລົບໆຫຼາຍກວ່າໝູ່ເນາະ, ຕາມທີ່ຂ້າພະເຈົ້າຂຶ້ນໜ້າເລີຍເນາະ, ໜ້າຕາແບບນີ້ເນາະ, ໜ້າຕາລາວເປັນແບບນີ້ເນາະ, ເຫັນບໍ່? ຕາມທີ່ລາວຄອມເມັນນີ້ ຕາມໜ້າຈໍທີ່ຂ້າພະເຈົ້າຂຶ້ນໃຫ້ເລີຍເນາະ. ຖ້າວ່າລູກຄ້າທ່ານໃດທີ່ວ່າລຳ LT ຫຼືວ່າທີ່ຂ້າພະເຈົ້າປັດຈຸບັນມາໃຊ້ນີ້ ທີ່ວ່າຂາຍລາຄາຖືກໆນີ້ ຂ້າພະເຈົ້າທີ່ວ່າຢາກໄດ້ ຂ້າພະເຈົ້າກໍທີ່ວ່າຄອມເມັນໃຫ້ລາວເລີຍ 4-5 ພັນລຳເນາະ, ຜູ້ໃດມີເນາະ ສົ່ງຫາຂ້າພະເຈົ້າໂດຍຕົງເລີຍເນາະ, ຂ້າພະເຈົ້າທີ່ວ່າໃຫ້ລາຄາສູງແນ່ນອນເນາະ. ລູກຄ້າທ່ານນີ້ກໍຄືກັນທີ່ວ່າຄອມເມັນລົບໆເນາະ, ໂດຍທີ່ຂ້າພະເຈົ້າຄິດວ່າບໍ່ເຄີຍສັ່ງຮ້ານທີ່ວ່າຂ້າພະເຈົ້າຈັກເທື່ອເນາະ ຜູ້ນີ້ເນາະ, ຕາມທີ່ຂ້າພະເຈົ້າເຄີຍຂຶ້ນໜ້າຈໍນີ້ເນາະ. ຂໍໂທດຂໍອະໄພເນາະ ລູກຄ້າທີ່ວ່າຖາມລູກປືນເນາະ ຕົວນີ້ເນາະ, ລູກຄ້າຖາມຝັ່ງລາວເນາະ ຖາມລູກປືນເນາະ ຜູ້ນີ້ເນາະ, ທີ່ວ່າຂ້າພະເຈົ້າທີ່ວ່າຂາຍເປັນໂລເນາະ, ລູກປືນນີ້ບໍ່ໄດ້ຂາຍເປັນກັບເນາະ. ປັດຈຸບັນນີ້ທີ່ວ່າຂ້າພະເຈົ້າທີ່ວ່າໃສ່ກັບ 1 ໂລໜຶ່ງເນາະ ປະມານນີ້ເນາະ. ເຫັນບໍ່ ທີ່ຂ້າພະເຈົ້າທີ່ວ່າມາເຮັດຄລິບນີ້ປະມານນີ້ເລີຍເນາະ. ຫຼາຍຄົນທີ່ວ່າມາຄອມເມັນລົບໆໃຫ້ຂ້າພະເຈົ້ານີ້ ຂ້າພະເຈົ້າກໍເສຍຫາຍຄືກັນເນາະ. ຖ້າວ່າເຈົ້າທີ່ວ່າບໍ່ຢາກເບິ່ງຄລິບ ຫຼືວ່າບໍ່ຢາກເບິ່ງຄລິບຂອງຂ້າພະເຈົ້ານີ້ ທີ່ວ່າເລື່ອນໄປຄລິບອື່ນກໍໄດ້ເນາະ. ແຕ່ທີ່ຂ້າພະເຈົ້າທີ່ວ່າມາເຮັດຄລິບທຸກໆຄັ້ງນີ້ ທີ່ວ່າຜູ້ໃດເບິ່ງກໍສະແດງເຖິງບ່ອນນີ້ເນາະ. ຜູ້ໃດທີ່ວ່າຂ້າພະເຈົ້າເຄີຍຂາຍ ຫຼືວ່າເຄີຍອີ່ຫຍັງຕ່າງໆນີ້ ມັນຈະມາໂຊໜ້າຈໍແບບໂອໂຕ້ເລີຍເນາະ. ເພາະວ່າຂ້າພະເຈົ້າທີ່ວ່າໃຊ້ທາງເວັບໄຊພ້ອມເນາະ ສຳລັບຂາຍເຄື່ອງອອນລາຍເນາະ. ເວັບໄຊນີ້ www.pcpr3.com ເນາະ ທີ່ຂ້າພະເຈົ້າມາໃຊ້ເວັບໄຊອີ່ຫຍັງຕ່າງໆ. ຂ້າພະເຈົ້າທີ່ວ່າຂາຍທາງເວັບໄຊ ຂາຍທາງທີ່ວ່າຢູທູບ ຂາຍທາງເຕເລກຣາມ ໄວເບີ ເຟສບຸກເນາະ. ເຟສບຸກນີ້ຂ້າພະເຈົ້າບໍ່ນິຍົມຫຼາຍເນາະ ເພາະວ່າມັນປີກັນຫຼາຍກວ່າໝູ່ເນາະ. ອັນຫຼັກໆທີ່ຂ້າພະເຈົ້າຂາຍນີ້ແມ່ນທີ່ວ່າຢູທູບ ເຕເລກຣາມ ໄວເບີເນາະ ແລ້ວກໍຊາໂລເນາະ ວັອດແອັບເນາະ ຢູທູບເນາະ ນັບໄປແລ້ວເນາະ ຢູທູບກໍເນາະ ເມື່ອກີ້ເນາະ. ເຟສບຸກນີ້ທີ່ວ່າໃຊ້ສ່ວນໜ້ອຍສຸດເນາະ. ຄືຜູ້ນີ້ຄອມເມັນວ່າທີ່ວ່າໃຊ້ບໍ່ໄດ້ປີ ທີ່ວ່າໝົດກຽວແລ້ວເນາະ. ຄືຂ້າພະເຈົ້າເວົ້າແຫຼະ ຖ້າວ່າກໍລະນີວ່າເຄື່ອງຂອງຂ້າພະເຈົ້ານີ້ໝົດກຽວ ຫຼືວ່າທີ່ວ່າບໍ່ໄດ້ມາດຕະຖານນີ້ ທີ່ວ່າຂ້າພະເຈົ້າຍິນດີຈ່າຍເງິນຄືນ 100% ເນາະ ໂດຍທີ່ຂ້າພະເຈົ້າບໍ່ໃຫ້ເສຍຄ່າໃດໆທັງສິ້ນເນາະ ຖ້າວ່າເຄື່ອງຂອງຂ້າພະເຈົ້າບໍ່ໄດ້ມາດຕະຖານນີ້ເນາະ. ເພາະວ່າເຄື່ອງຂອງຂ້າພະເຈົ້າ ຂ້າພະເຈົ້າທີ່ວ່າບໍ່ໄດ້ເນັ້ນລາຄາ ເນັ້ນຄຸນນະພາບຢ່າງດຽວເນາະ. ຄືຜູ້ນີ້ຄອມເມັນເນາະ ຂ້າພະເຈົ້າທີ່ວ່າຮັບປະກັນໃຫ້ 1 ປີ 5 ເດືອນຢູ່ແລ້ວເນາະ. ບໍ່ມີຜູ້ໃດດອກທີ່ວ່າຖິ້ມເງິນລ້າໆເນາະ ໂດຍທີ່ເຄື່ອງບໍ່ໄດ້ມາດຕະຖານ ແລ້ວກໍຖິ້ມເງິນລ້າໆ ບໍ່ມີຈັກຄົນເນາະ. ອັນນີ້ບໍ່ຮູ້ວ່າຊື້ແທ້ຫຼືວ່າຊື້ປອມເນາະ. ຖ້າວ່າຊື້ແທ້ນີ້ ຖ້າມາຫາເບີວັອດແອັບຂອງຂ້າພະເຈົ້ານີ້ເນາະ ຂ້າພະເຈົ້າທີ່ວ່າຍິນດີຈ່າຍເງິນຄືນ ຫຼືວ່າຍິນດີໃຫ້ໂຕໃໝ່ 100% ເນາະ. ຄອມເມັນມາເລີຍເນາະ ຊື້ປີໃດເນາະ ເດືອນໃດ ວັນທີໃດເນາະ. ເພາະວ່າຂ້າພະເຈົ້າມີໃບຮັບປະກັນຫຼັງການຂາຍ 100% ແລ້ວເນາະ. ທຸກໆຄັ້ງທີ່ວ່າລູກຄ້າຊື້ໄປເນາະ ເຄື່ອງຂອງຂ້າພະເຈົ້າ ຂ້າພະເຈົ້າທີ່ວ່າບັນທຶກໄວ້ຢູ່ໃນເວັບໄຊຢູ່ແລ້ວເນາະ. ລູກຄ້າທ່ານນີ້ຊື້ວັນທີນີ້ ເດືອນນີ້ ປີນີ້ເນາະ ຂ້າພະເຈົ້າທີ່ວ່າບັນທຶກໄວ້ຢູ່ໃນເວັບໄຊລຽບຮ້ອຍແລ້ວເນາະ. ເວັບໄຊນີ້ມັນຈະກົງກັນກັບຈີເມວເນາະ ຈີເມວທີ່ວ່າຜູ້ໃດໃຊ້ນີ້ໜ້າຈະຮູ້ດີເນາະ. ເວັບໄຊກັບຈີເມວນີ້ມັນຢາກຜູກກັນເນາະ. ຜູ້ໃດຢາກຮູ້ ຜູ້ໃດເກັ່ງກ່ຽວກັບດ້ານອອນລາຍນີ້ທີ່ວ່າໜ້າຈະເຂົ້າໃຈດີເນາະ. ຖ້າວ່າຜູ້ໃດບໍ່ເຂົ້າໃຈດີ ຫຼືວ່າບໍ່ມີປະສົບການນີ້ ໜ້າຈະບໍ່ເຂົ້າໃຈຫຼາຍເນາະ ທີ່ຂ້າພະເຈົ້າເວົ້ານີ້ເນາະ. ຄືລູກຄ້າທ່ານນີ້ກໍຄືກັນເນາະ ຄອມເມັນໂລໆເລໆເນາະ. ຂ້າພະເຈົ້າກ່ອນທີ່ວ່າມີເວລາເນາະ ສ່ວນທີ່ແລ້ວນີ້ຂ້າພະເຈົ້າວ່າຈະມາເຮັດຄລິບ ແຕ່ບໍ່ຄ່ອຍມີເວລາເນາະ ປະມານນີ້ເນາະ. ຂ້າພະເຈົ້ານີ້ທີ່ວ່າຂາຍເຄື່ອງມາຫຼາຍປີແລ້ວເນາະ ຕັ້ງແຕ່ປີ 2009 ແລ້ວເນາະ. ປັດຈຸບັນນີ້ປີ 2025 ແລ້ວເນາະ ກ່ຽວກັບທີ່ວ່າຂາຍປືນອັດລົມເນາະ ຕັ້ງແຕ່ປີ 2009 ແລ້ວເນາະ. ມັນບໍ່ແມ່ນເລັກໆນ້ອຍໆເນາະ ຈົນເຖິງປີ 2025 ແລ້ວເນາະ ປະມານນີ້ເນາະ. ຂ້າພະເຈົ້າບໍ່ເຄີຍຕົງກົງໃຫ້ລູກຄ້າເນາະ ບໍ່ເຄີຍຕົວະໃຫ້ລູກຄ້າເນາະ ປະມານນີ້ເນາະ. ຖ້າກໍລະນີຂ້າພະເຈົ້າທີ່ວ່າຂາຍເຄື່ອງອອນລາຍ ທີ່ວ່າກົມນີ້ ທີ່ວ່າເຂົາເຈົ້າຄອມເມັນເຕັມເລີຍເນາະ ຂ້າພະເຈົ້າບໍ່ເຄີຍກົມເນາະ. ເພາະວ່າຂ້າພະເຈົ້າທີ່ວ່າເນັ້ນໃສ່ຄຸນນະພາບຢ່າງດຽວເນາະ ເຄື່ອງຂອງຂ້າພະເຈົ້ານີ້ເນາະ ບໍ່ໄດ້ເນັ້ນລາຄາເນາະ ຂ້າພະເຈົ້າເນັ້ນຄຸນນະພາບຢ່າງດຽວເນາະ. ຖ້າວ່າຜູ້ໃດຊື້ໄດ້ກໍຊື້ ຊື້ບໍ່ໄດ້ກໍແລ້ວໄປເນາະ. ຄືຂ້າພະເຈົ້າເວົ້ານີ້ເນາະ ຂ້າພະເຈົ້າບໍ່ໄດ້ບັງຄັບວ່າຊື້ໂຕນີ້ຊື້ໂຕນັ້ນເນາະ ແຕ່ກ່ອນຊິຊື້ຫຍັງນີ້ ວ່າສຶກສາໄວ້ເປັນການດີເນາະ ມື້ໜຶ່ງຊື້ມາແລ້ວຖິ້ມເງິນລ້າໆເນາະ ປະມານນີ້ເນາະ ຄືທ່ານນີ້ກໍຄືກັນ ຄອມເມັນເນາະ ໂດຍທີ່ແນວທາງທີ່ລົບເນາະ ຕາມທີ່ຄືຂ້າພະເຈົ້າຂຽນໄວ້ເລີຍເນາະ ຂ້າພະເຈົ້າທີ່ວ່າຮັບປະກັນນີ້ ຮັບປະກັນແທ້ເນາະ ບໍ່ໄດ້ເວົ້າທີ່ວ່າໂລໆເລໆ ແລ້ວວ່າບໍ່ໄດ້ຕົວະເນາະ ປັດຈຸບັນນີ້ທີ່ວ່າລູກຄ້າທີ່ວ່າຫວັງດີກໍຫຼາຍເນາະ ທີ່ວ່າລູກຄ້າຮ້າຍກໍຫຼາຍເນາະ ບາງຄົນນີ້ບໍ່ຊື້ແລ້ວ ສ້າງບົນໜານີ້ໄປ